ເສື້ອກໍຂາດ ໂອ້ ແມ່ຫາກໍເຫັນເດ້ ເບິ່ງແດ່ເສື້ອຂາດນະ ປ້າ ຫຼາຍປ່ອງເລີຍຜູ້ ບໍ່ ແມ່ບໍ່ເຫັນເດີລູກ ແມ່ຂໍໂທດເດີ ດຽວແມ່ປ່ຽນໃຫ້ເດີ ຜູ້ທາງຫຼັງກໍມີ ໂອ້ຍ ປ້າລຸງເອີຍ ໃສ່ເສື້ອຂາດໃຫ້ລູກ. ສະບາຍດີລູກ ສະບາຍດີແນ່ ສະບາຍດີກ່ອນ ດີ ໂດຍ ປ້າລຸງເອີຍ ເຕີກິນເຂົ້າເກັ່ງໆ ປ້າລຸງເອີຍ ພຸງກໍໃຫຍ່ ເອົາລູກອະ ກິນເຂົ້າພຸງໃຫຍ່ໄວ້ ເຮັດ ອ່າ ເຢ ຕົບມື ຕົບມືບາດນີ້ ເກັ່ງໆໆ ສາວນ້ອຍມັກຍ້ອງເອີຍ ກິນເອົາກິນ ຈັກໜ້ອຍໂຊພຸງໃຫ້ປ້າລຸງເບິ່ງເດີ ເອົາໂຊພຸງໃຫຍ່ມີປ້າລຸງເດີ ນ້ຳໄຫຼເຂົ້າມາພຸ້ນ ເສື້ອຜ້າໜ້າແພເປື້ອຢູ່ ນາງລາກເຂົ້າມາພີ້ ເສື້ອຜ້າ ເຂ່ງເສື້ອຜ້ານ້ອງອິນເຕີເພິ່ນ ຕອນແລກວາງໄວ້ພຸ້ນປ້າລຸງເອີຍ ແຕ່ຝົນສາດເຂົ້າມາ ໂອ້ຍ ລາກເຂົ້າມາເກືອບບໍ່ທັນເນາະ ກຳລັງວ່າຊິທອດໄຂ່ໃຫ້ອ້າຍຕ້າເພິ່ນ ທອດໄຂ່ຍັງບໍ່ແລ້ວ ໂດດຝົນມາ ອ້າໆ ມາປ້າລຸງເອີຍ ເສື້ອຜ້າກະປຽກບໍ່ໄດ້ ບໍ່ມີເສື້ອຊິເຊັດແລ້ວເຕີເອີຍ. ຖາມປ້າລຸງກ່ອນວ່າຊິເຮັດແນວໃດປ້າລຸງເອີຍເນາະ ເວລາຝົນຕົກແຮງ ຝົນຕົກແຮງນະ ມັນມັກສາດເຂົ້າມາເທິງຫົວບ່ອນນອນນີ້ ປາດ ປຽກເບິດປ້າລຸງເອີຍເນາະ ບາງເທື່ອຖ້າວ່າຕົກແຮງໆ ອີ່ຫຼີກະອັ່ງເບິດ ນ້ຳພື້ນນ້ຳຫຍັງນີ້ນະ ເບິ່ງໃຫ້ປ້າລຸງເບິ່ງສາເຫດທີ່ມັນເຂົ້າມານີ້ ຮຶບ ນີ້ ແບບຊີ້ປ້າລຸງເອີຍເນາະ. ນີ້ເຂົ້າມາໃນປ່ອງນີ້ ຫຼືວ່າເຮົາຊິເອົາປູນມາປິດບໍ່ເນາະ ເອົາປູນມາປິດນີ້ ແລ້ວກະມັນຈັ່ງບໍ່ສາດເຂົ້າມາ ແລະອີກຢ່າງກະ ຖ້າວ່າເຮົາປິດເທິງພີ້ ປິດບ່ອນນີ້ປ້າລຸງເອີຍ ມັນກະສາດເຂົ້າມານຳມັນປ່ອງຢ້ຽມອີກຫັ້ນນະ ເພາະວ່າເຮົາບໍ່ມີກັນສາດ ນີ້ ເຮົາບໍ່ມີກັນສາດທາງນີ້ ມັນກະສາດເຂົ້າມາບ່ອນໄມ້ນີ້ຄືເກົ່າຫັ້ນນະ. ແລະອີກຢ່າງເນາະ ອີກຢ່າງມັນກະສາດເຂົ້າເທິງພຸ້ນໃດ໋ພີ່ນ້ອງເອີຍເນາະ ທາງເທິງເຮືອນພຸ້ນກະປຽກເບິດນີ້ ນີ້ ຖ້າເທິງເຮືອນ ບ່ອນໄມ້ນີ້ປ້າລຸງເອີຍ ມັນໄຫຼລົງມານີ້ ຮຶບ ນີ້ມັນໄຫຼລົງມາແຕ່ເທິງກະແມ່ນໆ ພີ່ນ້ອງເອີຍເນາະ ນີ້ຮອຍນ້ຳໄຫຼນີ້ ແມ່ນເບິດເລີຍນີ້ ໂອ້ຍ ເຕີເຕີພຸ້ນນະ ຮອຍນ້ຳໄຫຼລົງມາປ້າລຸງເອີຍ ນີ້ທາງພີ້ກະແມ່ນເບິດທີບ ຢ່າມັນໄຫຼມາແຕ່ເທິງພຸ້ນພີ່ນ້ອງເອີຍເນາະ ຖ້າບໍ່ແມ່ນເປັນນຳອັນນີ້ຫັ້ນນະ ຖ້າບໍ່ແມ່ນເປັນນຳບ່ອນນີ້ກະໄຫຼເຂົ້າມານຳປະຕູນີ້ ເພາະວ່າເຮົາບໍ່ມີກັນສາດເດ້ ທາງນອກມັນຕ້ອງມີກັນສາດປ້າລຸງເອີຍເນາະ ທາງບ່າວເຜິ້ງເຮັດມື້ກ່ອນກະເຮັດແຕ່ບ່ອນນອນ ແຕ່ວ່າບ່ອນນອນກະເອົາບໍ່ຢູ່ພີ່ນ້ອງເອີຍເນາະ ເຮັດບ່ອນຫົວບ່ອນນອນນະ ໃຫ້ປ້າລຸງເບິ່ງເທິງຫົວບ່ອນນອນ ນີ້ປ້າລຸງເອີຍ ອັນນີ້ເພິ່ນຊິເຮັດກັນສາດ ເພາະວ່າສາວນາງເຄີຍບອກເພິ່ນວ່າມັນ ເວລາຝົນຕົກແລ້ວມັນສາດເຂົ້າມາພີ້ຕະຫຼອດເນາະ ແລະເພິ່ນກໍເລີຍເຮັດໃຫ້ ແຕ່ວ່າກໍກັນບໍ່ຢູ່ຄືເກົ່າ ເພາະວ່າມັນລົງມາແຕ່ເທິງພຸ້ນປ້າລຸງເອີຍເນາະ ເທິງບ່ອນໄມ້ເທິງເຮືອນຫັ້ນນະ ແລ້ວມັນໄຫຼເຂົ້າໃນເລີຍຫັ້ນນະ ພີ່ນ້ອງເອີຍເນາະ ໂອ້ຍ ເຮັດແນວໃດເນາະປ້າລຸງເອີຍ ຊ່ອຍແນະນຳມາແດ່ເດີ ຫຼືວ່າແນວໃດ ສາວນາງກະບໍ່ຈັກປ້າລຸງເອີຍ ຈັກຊິເຮັດຈັ່ງໃດ ຂໍຄຳແນະນຳຈາກປ້າລຸງນີ້ແຫຼະເນາະ ມັນໄຫຼມາຈາກເທິງເຮືອນ ຫຼືບໍ່ກະຊິເຮັດນີ້ບໍ່ປ້າລຸງເອີຍ ເຮັດກັນສາດເບິດເລີຍບໍ່ເນາະ ເຮັດກັນສາດທັງອັນສາມປ່ອງນີ້ນະ ສາມປ່ອງຢ້ຽມນີ້ ແຕ່ວ່າທາງນັ້ນເຮົາເຮັດກະ ມັນກະຄືເກົ່າແຫຼະປ້າລຸງ ບ່ອນຫົວບ່ອນນອນນະ. ປາດ ປ້າລຸງເອີຍເນາະ ຫຼັງຈາກມາແຕ່ເຮືອນແມ່ນ້ອງເຊີເພິ່ນມື້ກີ້ນີ້ ເກືອບມາບໍ່ຮອດເຮືອນປ້າລຸງເອີຍ ຝົນຕົກແຮງໆ ເນາະ ໄລ່ຫຼັງມາຢູ່ສວດໆ ແມ່ນຫຍັງລູກ ແມ່ນຫຍັງ ຮະ ແມ່ເອື້ອຍແລ່ນມາແຕ່ໃສນະ ເອົາຫຍັງລູກລະ ແມ່ມບໍ່? ໃຫ້ເດີ ສາວນ້ອຍເພິ່ນກໍໄດ້ ຢາກກິນແມ່ມລະ. ຝົນຕົກແຮງປ້າລຸງເອີຍ ມາແຕ່ຊື້ໄຂ່ເຮືອນແມ່ນ້ອງເຊີເພິ່ນເນາະ ເກືອບມາບໍ່ທັນ ມາກະພໍດີແບບຝົນລົງແຮງເລີຍປ້າລຸງເອີຍ ຫາກະເຊົາ ທາງປ້າມົນເພິ່ນກະປິດປະຕູຕະໝ່ອມຢູ່ປ້າລຸງເອີຍເນາະ ຍັງບໍ່ມາບໍ່ ແຕ່ເຮືອນແມ່ນ້ອງຢູລິ ພາກັນເຂົ້າໄປຕັດຫຍ້າໃນເຮືອນລາວກັບປ້າຕື້ ພໍມາປ້າລຸງເອີຍ ຈັກເພິ່ນໄດ້ຈັກສອບ ສາມສີ່ສອບນີ້ແຫຼະເນາະ ຈັກລາວຕັດເບິດຫຼືບໍ່ ຈັກກະຢາກຕາຍ ປ້າລຸງກໍຕັດໆຕິດໆຢູ່ ກໍເລີຍພາກັນເຊົາ ຝົນກໍຕົກເນາະ ຟ້າດັງປຽງປຽງ ປາດ ເປັນຕາຢ້ານແຮງປ້າລຸງເອີຍ ຫາກະຢຸດ ນ້ຳເຕັມແອ່ງຜະວຸບຜະແວະ ໂອ້ ຍັງຄຶ້ມໆຢູ່ເດ້ປ້າລຸງ ຢ້ານມາແລງນີ້ຕົກອີກຢູ່ ຕົກແຮງຂະໜາດ ແລ້ວກະອີກຢ່າງລົມສາດເຂົ້າມາທາງພີ້ປ້າລຸງເອີຍເນາະ ສາດເຂົ້າມາທາງເຮືອນເຮົາ ເຮັດໃຫ້ເຮືອນເຮົາແບບ ໂອ້ ບໍ່ເປັນຕາຢູ່ເລີຍເຕີຍ ຜູ້ ນ້ຳໄຫຼເຂົ້າມາໃນເຮືອນນີ້ ບໍ່ເວົ້າປ້າລຸງເອີຍເນາະ ຈົນໄຫຼອອກໄປພຸ້ນແຫຼະ ປະຕູໃຫຍ່ພຸ້ນປ້າລຸງເອີຍ ໄຫຼຕັ້ງແຕ່ພີ້ເນາະ ໄຫຼຕັ້ງແຕ່ພີ້ໄປພຸ້ນແຫຼະ ຜູ້ ຜູ້ ອອກປະຕູໃຫຍ່ພຸ້ນ. ສາວນາງເອົາຜ້າຂີ້ດິ້ວ ຫຼືວ່າເສື້ອຜ້າຂາດທີ່ວ່າບໍ່ໄດ້ໃສ່ແລ້ວເນາະ ເອົາມາເຊັດ ແລ້ວກະກັນນ້ຳໄວ້ບໍ່ໃຫ້ມັນໄຫຼໄປທາງອື່ນປ້າລຸງເອີຍ. ໃສ່ອິນເຕີເລີຍລູກ ພີ້ມາ ມາເຊັດເຮືອນນຳແມ່ພີ້ໄວ ເຊັດເຮືອນນຳແມ່ພີ້. ຮະ ຫອມຫຍັງນະ? ພີ້ ພີ້ມາເຊັດເຮືອນນຳແມ່ພີ້. ບ່ອນຢູ່ບ່ອນນອນກະປຽກເບິດປ້າລຸງເອີຍ. ຫ້ອງນອນຊິຢູ່ທາງຫຼັງຕູ້ນີ້ປ້າລຸງເອີຍເນາະ ຫຼັງຕູ້ເສື້ອຜ້ານ້ອງອິນເຕີ ເສື້ອຜ້າແມ່ກະມີ. ປຽກເບິດເທິງຫົວເນາະພີ່ນ້ອງເອີຍເນາະ ໝອນນ້ອງອິນເຕີ ໝອນແມ່ ຫຼືວ່າຜ້າຫົ່ມຜ້າແພ ໂອ້ໂທ້ ບໍ່ຢາກຊິເວົ້າ. ກະມີແຕ່ຊິປ່ຽນກ່ອນເນາະ ມີແຕ່ຊິປ່ຽນເຄື່ອງ ຜ້າປູເພິ່ນ ມື້ອື່ນພຸ້ນແຫຼະຈັ່ງຊິຊັກເຕີຍ ຄ່ຳມືດແລ້ວນີ້ກະໄດ້ ຊິຊັກກະມາໃສ່ກະບໍ່ທັນປ້າລຸງເອີຍ. ຝົນຕົກແຮງ ຊິດຶງລົງມາກະບໍ່ທັນອີກບາດນີ້ເນາະ. ເຮີ້ຍ ຕອນແລກມັນມີແຕ່ບ່ອນນອນປ້າລຸງເອີຍ ມີແຕ່ບ່ອນນອນ. ສາວນາງວ່າປົກກະຕິມັນ ຖ້າວ່າຝົນຕົກນີ້ ມັນຊິສາດເຂົ້າມາຫັ້ນນະ ມັນຊິສາດເຂົ້າມາແລ້ວມັນຊິ ບ່ອນນອນຊິປຽກວ່າ ກະເລີຍເອົາຕຽງເຂົ້າມາໃສ່ ຕຽງເຂົ້າມາໃສ່ໃຫ້ມັນສູງຂຶ້ນ ຈະໄດ້ແບບວ່າບ່ອນນອນມັນບໍ່ນອນແມບນ້ຳ ຢ້ານວ່າທີ່ນອນປຽກນະ ຜູ້ ປຽກເປະໆປ້າລຸງເອີຍ. ກັນນ້ຳໄວ້ ເພາະມັນຕົກແຮງ. ບັດສາວນາງເອົາຕຽງມາໃສ່ ບັດປຽກຄືເກົ່າປ້າລຸງເອີຍ ມັນສາດແຮງເນາະ ເພາະວ່າຝົນຕົກແຮງພຸ້ນ. ເຕັມຢູ່ພຸ້ນນະ ເສື້ອຜ້າເສື້ອແພກະໄດ້. ເມື່ອກ່ອນເສື້ອຜ້າເຄັ່ງນີ້ກະຕັ້ງໄວ້ຢູ່ພີ້ແຫຼະປ້າລຸງເອີຍ ລາກເຂົ້າໄປພຸ້ນນຳກະບໍ່ທັນ. ເຄັ່ງເສື້ອຜ້າເນົ່າອິນເຕີ ຍັງບໍ່ໄດ້ຊັກຄືກັນ. ເອົາ ມື້ອື່ນຖ້າວ່າມັນແດດຈັ່ງຊິຊັກ. ເຕີເອີຍ ມາເຊັດນຳແມ່ພີ້ ເອົາໄວ້ ນີ້ ນີ້ ປຽກໆ. ໂອ້ຍ ປ້າລຸງເອີຍ ຝົນຕົກແຮງມາບັດໃດລະເປັນທຸກເທື່ອ. ເຮືອນໃຜເປັນຄືກັນຢູ່ບໍ່ເນາະ ພຸ້ນ. ນ້ຳຈົນໄຫຼອອກໄປທາງປະຕູພຸ້ນປ້າລຸງເອີຍ. ເຮັດຫຍັງລູກນະ? ນະ ພຸ້ນ ເຮືອນຊານກະຮົກເຮື້ອແດ່ປ້າລຸງເອີຍເນາະ. ເກັບເຂົ້າຂອງຈາກຂ້າງນອກເຂົ້າມາຂ້າງໃນ ນີ້ ສາດເສື່ອໝອນ ເອົາເຂົ້າມາໃນເບິດ. ໃສ່ ສະບາຍດີປ້າລຸງແດ່ລູກ ສະບາຍດີກ່ອນນະລູກເອີຍ. ແນ່ ບອກບໍ່ໄດ້ເດີ ເຕີນີ້ ພຸ້ນລະ ມຸ້ງເຮົາປຽກເບິດແລ້ວເດ້ຫາ ຕີນມຸ້ງຫາ ມັນສາດເຂົ້າຫາ. ສະບາຍດີປ້າລຸງກ່ອນລູກ ສະບາຍດີປ້າລຸງ ບາຍບາຍ ສະບາຍດີປ້າລຸງແດ່. ເສື້ອກະຂາດ ໂອ້ ແມ່ຫາກະເຫັນເດ້ ເບິ່ງແດ່ເສື້ອຂາດນະ. ປ້າ ຫຼາຍປ່ອງເລີຍຜູ້ ບໍ່ ແມ່ບໍ່ເຫັນເດີລູກ ແມ່ຂໍໂທດເດີ ດຽວແມ່ປ່ຽນໃຫ້ເດີ. ຜູ້ທາງຫຼັງກະມີ. ໂອ້ຍ ປ້າລຸງເອີຍ ໃສ່ເສື້ອຂາດໃຫ້ລູກ. ອາບນ້ຳລຽບຮ້ອຍເມື່ອກີ້ນີ້ ອາບນ້ຳ ພາເພິ່ນອາບຢູ່ຂ້າງນອກພຸ້ນແຫຼະປ້າລຸງເອີຍເນາະ ອາບນ້ຳຝົນ ເພາະວ່າໂອ່ງມັນເຕັມປ້າລຸງເອີຍ ກະເລີຍພາເພິ່ນອາບນ້ຳອັນນັ້ນ ມາແລງໃຫ້ມັນຕົກລົງມາໃສ່ອີກເນາະ ມັນຈັ່ງບໍ່ເປືອງນ້ຳເຮົາເນາະ. ສະບາຍດີປ້າລຸງກ່ອນລູກ ພາໄປປ່ຽນເສື້ອນີ້ໄວ້ ເສື້ອຂາດນະ. ຫຶ ທຸຈ້າກ່ອນຊະ ຈ້າກ່ອນ ເອີ ຈ້າກ່ອນ ແມ່ຊິໃສ່ເສື້ອນີ້ໃຫ້ນີ້. ຈ້າປ້າລຸງກ່ອນ ໃສ່ເສື້ອງາມໃຫ້ນີ້. ໂດຍ ເຮີ້ຍ ມຶງຫາຫອມແກ້ມນະ. ໂອ້ໂອ້ ເບິ່ງຫາຫອມແກ້ມ. ເອົາ ໃສ່ແຕ່ເພິດແດ່ນີ້ນະ. ປ້າລຸງເຫັນໃນມຸ້ຍອະ ປ້າລຸງເຫັນມຸ້ຍນະ ປິດໄວ້ນະ. ເອີຍ ຫົວແຕກເຕີຍ. ໄປແມ່ ໄປເຊັດເຮືອນນະ. ຮະ ແກ້ ແກ້ບໍ່ລູກ? ກັບແກ້ເພິ່ນນະປ້າລຸງເອີຍ. ແກ້ແລ້ວ ໄປຈັບມາຫຼິ້ນຄືໄອ້ເຕີບໍ່ໄດ້ເດ້. ຢ້ານໄດ໋ ແມ່ຢ້ານແກ້. ໄອ້ເຕີເພິ່ນນະມັກຈັບກັບແກ້ມາຫຼິ້ນ. ເຕີຢ້ານບໍ່? ຢ້ານບໍ່? ເອີ ຢ້ານເດ້. ໂອ້ຍ ເຮັດຈຶ່ງດຶງຫຼາຍ. ໄປ ໄປເຊັດເຮືອນນຳແມ່ພຸ້ນປະ. ແມ່ ແມ່ເຮັດວ່າເຊັດຖູພື້ນນະ. ຫື? ພື້ນເຮືອນປຽກບໍ່ໄດ້. ເບິ່ງ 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 ເບິ່ງ. ໂອ້ຍ ປ້າລຸງເອີຍ. ໃສ່ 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 ຫັນມາຫາປ້າລຸງເບິ່ງແດ່. ຮຶບ ຈະເອ ງາມແທ້ເດ້. ເບິ່ງຫາຫອມບໍ່? ອາບນ້ຳມາໃໝ່ໆ ຍັງຫອມຢູ່ຕອນນີ້ປ້າລຸງເອີຍ. ຈັກໜ້ອຍພຸ້ນແຫຼະຊິແມ່ນບູດ ບູດໄວຄືຫຍັງນີ້. ເບິ່ງ ເບິ່ງ ເບິ່ງ. ຮຶບ ນັ່ງລົງກ່ອນ ນັ່ງລົງກ່ອນ. ເຢັນຢູ່ບໍ່ພັດລົມນ້ອຍໆ ອັນນີ້ ພັດລົມກະຕາຍເພາະພັດລົມ. ຮຶບ ເບິ່ງ ນັ່ງເດີ ນັ່ງເດີ ຈັບເດີ ຈັບເດີ ຈັບເດີ. ອ້າວ ປ້າລຸງເອີຍເນາະ ທັກທາຍສະບາຍດີເດີ ສະບາຍດີ ສະຫວັດດີປ້າລຸງກັນເບິດສູ່ຜູ້ສູ່ຄົນ ປ້າລຸງເອີຍ. ພົບພໍ້ກັນຍາມຄ່ຳໆ ນີ້ເນາະ 6 ໂມງແລງແລ້ວ ອາບນ້ຳແລ້ວພີ່ນ້ອງເອີຍ ພາກັນເຂົ້າມາເຊັດຖູໃນເຮືອນ. ກັບນ້ອງອິນເຕີເພິ່ນກໍເມື່ອຍເຊັດແລ້ວກີ້ນີ້ ແມ່ເລີຍວ່າ ມາແມ່ຊິຖ່າຍຄລິບໃຫ້ປ້າລຸງເບິ່ງວ່າ ຢ່າບັດນີ້ ຕອນແລກຄືນັ່ງເຊັດນຳແມ່ງອມໆ ຢູ່ ບໍ່ລູກ? ຜົມປຽກ ແມ່ສະຫົວນະ ຍັງບໍ່ແຫ້ງຢູ່ ເຂົ້ານອນກັນແມ່ຊິເປົ່າ. ຫຶ? ແປກແລ້ວລູກ ຜົມລູກປຽກບໍ່? ຫອມແກ້ມແມ່ແດ່ ຫອມແກ້ມແມ່ໂຊປ້າລຸງແດ່ ຫອມແກ້ມແມ່ໃຫ້ປ້າລຸງເບິ່ງແດ່. ເອີ ປຽກ ປຽກ ເອີຍ ຈະຢາກໂຊໜ້າພຸງເພິ່ນນະ. ແມ່ນຫຍັງອັນນະ? ອັນນີ້ແມ່ນຫຍັງນີ້? ນີ້ແມ່ນຫຍັງ? ຜົມ. ອັນນີ້ເດ້? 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 ບໍ່ແມ່ນ ອັນນີ້ແມ່ນຫຍັງອັນນີ້? ແກ້ມ. ອັນນີ້ເດ້? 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 ນີ້ ອັນນີ້ ນີ້ແມ່ນຫຍັງ? ບໍ່ແມ່ນ ຫູ. ເອີ ອັນນີ້ເດ້? ອັນນີ້ເດ້? ອັນນີ້ ອັນນີ້ເດ້ລູກ? ຕາ. ໂອ້ຍ ປ້າລຸງເອີຍ ຖາມຫຍັງກໍມີແຕ່ວ່າປາກ ແຕ່ເກົ່ານະຕອບໄດ້ເບິດເນາະ ຖາມຫຍັງກໍຕອບໄດ້ເບິດ. ຫຶ? ເອົາ ເປັນຫຍັງນະ? ເອົາ ຂາກ້ອງກໍບໍ່ມີປ້າລຸງເອີຍນະ ພໍ່ເພິ່ນເອົາໄປເລີຍ. ຂາກ້ອງມີອັນດຽວກໍຍາກກັນຢູ່ເນາະເຕີ ແຕ່ຂາກ້ອງຮ້າງ. ວ່າຊິມາອັນເຊັດເຮືອນກ່ອນປ້າລຸງເອີຍ. ເບິ່ງ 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 ຊິໄປເຊັດນຳບໍ່ນີ້? ໄປເຊັດນຳບໍ່ນີ້? ໄປເຊັດນຳກໍໄປເຊັດໄປ ໄປ ໄປເຊັດໄປ ໄປເຊັດໄປ ໄປເຊັດຖູເຮືອນໄປລູກໄປ. ມັນປຽກນະລູກເນາະ ມັນປຽກເຮືອນ ລະວັງຍ່າງມື່ນຫົວແຕກຕ້ອຍເດ້ນີ້. ເບິ່ງ ເບິ່ງ ແມ່ຊິໃຫ້ປ້າລຸງເບິ່ງນີ້ ມັນເຂົ້າມາທາງໃນນ້ຳນີ້ເບິ່ງ. ຖ້າວ່າຝົນຕົກແຮງນະ ມັນມັກສາດເຂົ້າມາທາງອັນຫົວບ່ອນນອນພີ້ແຫຼະປ້າລຸງເອີຍເນາະ. ແຕ່ວ່າທາງນີ້ນະບໍ່ຢາກປານໃດ ທາງນີ້ຖ້າວ່າດົນໆ ເທື່ອໜຶ່ງ ທາງນີ້ເນາະ ທາງຂ້າງທາງພີ້ ແຕ່ວ່າຂ້າງທາງເທິງພຸ້ນນະ ຕະຫຼອດພີ່ນ້ອງເອີຍ. ເຊັດແນວໃດເນາະ ເບິ່ງ ເບິ່ງ ດຽວຊິຖາມຄວາມອັນຄິດເຫັນຈາກປ້າລຸງກ່ອນ ຊິເຮັດແນວໃດປ້າລຸງເອີຍ. ເອົາປູນມາອັດບໍ່ ຫຼືວ່າເຮັດຈັ່ງໃດເນາະ? ເບິ່ງ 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 ລຸກກ່ອນລູກ ນັ່ງລົງກ່ອນ. ອຶບ ເບິ່ງ ເບິ່ງ ແມ່ໄປຫາປ້າລຸງເບິ່ງກໍໃຫ້ກ່ອນເດີ. ຖາມປ້າລຸງກ່ອນວ່າຊິເຮັດແນວໃດປ້າລຸງເອີຍເນາະ. ເວລາຝົນຕົກແຮງ ຝົນຕົກແຮງນະ ມັນມັກສາດເຂົ້າມາເທິງຫົວບ່ອນນອນນີ້ ປາດ ປຽກເບິດປ້າລຸງເອີຍເນາະ. ບາງເທື່ອຖ້າວ່າຕົກແຮງໆ ອີ່ຫຼີກໍອັ່ງເບິດນ້ຳພື້ນນ້ຳຫຍັງນີ້ນະ. ເບິ່ງໃຫ້ປ້າລຸງເບິ່ງສາເຫດທີ່ມັນເຂົ້າມານີ້. ຮຶບ ນີ້ ແບບຊີ້ປ້າລຸງເອີຍເນາະ. ນີ້ເຂົ້າມາໃນປ່ອງນີ້ ຫຼືວ່າເຮົາຊິເອົາປູນມາປິດບໍ່ເນາະ? ເອົາປູນມາປິດນີ້ ແລ້ວກະມັນຈັ່ງບໍ່ສາດເຂົ້າມາ. ແລະອີກຢ່າງກະ ຖ້າວ່າເຮົາປິດເທິງພີ້ ປິດບ່ອນນີ້ປ້າລຸງເອີຍ ມັນກະສາດເຂົ້າມານຳອັນປ່ອງຢ້ຽມອີກຫັ້ນນະ ເພາະວ່າເຮົາບໍ່ມີກັນສາດ. ນີ້ ເຮົາບໍ່ມີກັນສາດທາງນີ້ ມັນກະສາດເຂົ້າມາບ່ອນໄມ້ນີ້ຄືເກົ່າຫັ້ນນະ. ແລະອີກຢ່າງເນາະ ອີກຢ່າງມັນກະສາດເຂົ້າເທິງພຸ້ນແຫຼະພີ່ນ້ອງເອີຍເນາະ. ທາງເທິງເຮືອນພຸ້ນກະປຽກເບິດນີ້ ນີ້ແຖວເທິງເຮືອນ ບ່ອນໄມ້ນີ້ປ້າລຸງເອີຍ ມັນໄຫຼລົງມານີ້ ຮຶບ ນີ້ມັນໄຫຼລົງມາແຕ່ເທິງກະແມ່ນໆ ພີ່ນ້ອງເອີຍເນາະ. ນີ້ຮອຍນ້ຳໄຫຼນີ້ ແມ່ນເບິດເລີຍນີ້. ໂອ້ຍ ເຕີເຕີພຸ້ນນະ ຮອຍນ້ຳໄຫຼລົງມາປ້າລຸງເອີຍ. ນີ້ທາງພີ້ກະແມ່ນເບິດທີບ ຢ່າມັນໄຫຼມາແຕ່ເທິງພຸ້ນພີ່ນ້ອງເອີຍເນາະ. ຖ້າບໍ່ແມ່ນເປັນນຳອັນນີ້ຫັ້ນນະ ຖ້າບໍ່ແມ່ນເປັນນຳບ່ອນນີ້ກະໄຫຼເຂົ້າມານຳປະຕູນີ້ ເພາະວ່າເຮົາບໍ່ມີກັນສາດເດ້ ທາງນອກມັນຕ້ອງມີກັນສາດປ້າລຸງເອີຍເນາະ. ທາງບ່າວເຜິ້ງເຮັດມື້ກ່ອນກະເຮັດແຕ່ບ່ອນນອນ ແຕ່ວ່າບ່ອນນອນກະເອົາບໍ່ຢູ່ພີ່ນ້ອງເອີຍເນາະ. ເຮັດບ່ອນຫົວບ່ອນນອນນະ ໃຫ້ປ້າລຸງເບິ່ງເທິງຫົວບ່ອນນອນ ນີ້ປ້າລຸງເອີຍ. ອັນນີ້ເພິ່ນຊິເຮັດກັນສາດ ເພາະວ່າສາວນາງເຄີຍບອກເພິ່ນວ່າມັນ ເວລາຝົນຕົກແລ້ວມັນສາດເຂົ້າມາພີ້ຕະຫຼອດເນາະ ແລະເພິ່ນກໍເລີຍເຮັດໃຫ້ ແຕ່ວ່າກໍກັນບໍ່ຢູ່ຄືເກົ່າ ເພາະວ່າມັນລົງມາແຕ່ເທິງພຸ້ນປ້າລຸງເອີຍເນາະ ເທິງບ່ອນໄມ້ເທິງເຮືອນຫັ້ນນະ ແລ້ວມັນໄຫຼເຂົ້າໃນເລີຍຫັ້ນນະພີ່ນ້ອງເອີຍເນາະ. ໂອ້ຍ ເຮັດແນວໃດເນາະປ້າລຸງເອີຍ ຊ່ອຍແນະນຳມາແດ່ເດີ ຫຼືວ່າແນວໃດ ສາວນາງກະບໍ່ຈັກປ້າລຸງເອີຍ ຈັກຊິເຮັດຈັ່ງໃດ ຂໍຄຳແນະນຳຈາກປ້າລຸງນີ້ແຫຼະເນາະ. ມັນໄຫຼມາຈາກເທິງເຮືອນ ຫຼືບໍ່ກະຊິເຮັດນີ້ບໍ່ປ້າລຸງເອີຍ ເຮັດກັນສາດເບິດເລີຍບໍ່ເນາະ ເຮັດກັນສາດທັງອັນສາມປ່ອງນີ້ນະ ສາມປ່ອງຢ້ຽມນີ້. ແຕ່ວ່າທາງນັ້ນເຮົາເຮັດກະ ມັນກະຄືເກົ່າແຫຼະປ້າລຸງ ບ່ອນຫົວບ່ອນນອນນະ ມັນກະສາດເຂົ້າຄືເກົ່າ ເຕັມຢູ່ຄືກັນ. ທາງອັນວ່າໃນພື້ນບ່ອນຫົວບ່ອນນອນພຸ້ນປ້າລຸງເອີຍເນາະ ນ້ຳເຕັມນ້ຳອັ່ງຢູ່. ແມ່ນຫຍັງລູກ? ຮະ? ຮ້ອງກໍຈະຕື່ນແທ້ໝໍນີ້. ກຳລັງໃຫ້ປ້າລຸງເບິ່ງຢູ່ນີ້ວ່າມັນຊິເຮັດຈັ່ງໃດໄດ້ແດ່ປ້າລຸງເອີຍ. ເອົາ ຊ່ອຍແນະນຳສາວນາງມາແດ່ເດີເນາະ. ຫຼືເຮົາຊິຫາກອຍປູນແລ້ວກໍມາອັດຮູນີ້ບໍເນາະ. ແຕ່ວ່າມັນບໍ່ໄດ້ເປັນນຳຮູນີ້ໂດຍສະເພາະໃດ໋ປ້າລຸງເອີຍ. ນີ້ ມັນບໍ່ໄດ້ເປັນນຳຮູນີ້ໂດຍສະເພາະ. ມັນສາດເຂົ້າມາບ່ອນໄມ້ນີ້ ແລ້ວກໍມັນກໍເຫຍື່ອຍໆລົງມາໂລດນ້ຳນະ ແລ້ວກໍມັນກໍລົງມານີ້ເບິດໂລດນະ. ນີ້ ລົງມາເຕັມ ໄຫຼອອກນອກພຸ້ນແຫຼະ. ພຸ້ນ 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 ໄຫຼໄປພຸ້ນແຫຼະປ້າລຸງເອີຍ. ຈັກຊິເຮັດຈັ່ງໃດ. ນີ້ແມ່ນເບິດສາມຈຸດເນາະ ສາມຈຸດທີ່ມັນໄຫຼເຂົ້າມານີ້ ໜຶ່ງ ສອງ ສາມ ທັງບ່ອນນອນພຸ້ນປ້າລຸງເອີຍ ເຕັມຢູ່. ຖ້າວ່າທາງພີ້ນີ້ກໍບໍ່ຢາກປານໃດເນາະ ຖ້າວ່າລົມສາດເຂົ້າມາທາງພີ້ນະ ເຂົ້າມາຢູ່ບ່ອນບັນໄດຂຶ້ນນີ້ ທາງພີ້ກະເຫິງໆ ທາງພີ້ເຫິງໆເທື່ອໜຶ່ງ. ແຕ່ວ່າທາງນີ້ນີ້ປະຈຳປ້າລຸງເອີຍ ປະຈຳເລີຍນີ້. ນ້ຳໄຫຼເຂົ້າມາພຸ້ນ ເສື້ອຜ້າໜ້າແພເປື້ອຢູ່. ນາງລາກເຂົ້າມາພີ້ ເສື້ອຜ້າ ເຂ່ງເສື້ອຜ້ານ້ອງອິນເຕີເພິ່ນ ຕອນແລກວາງໄວ້ພຸ້ນປ້າລຸງເອີຍ. ແຕ່ຝົນສາດເຂົ້າມາ ໂອ້ຍ ລາກເຂົ້າມາເກືອບບໍ່ທັນເນາະ. ກຳລັງວ່າຊິທອດໄຂ່ໃຫ້ອ້າຍຕ້າເພິ່ນ ທອດໄຂ່ຍັງບໍ່ແລ້ວໂດດ ຝົນມາອ້າໆມາປ້າລຸງເອີຍ. ເສື້ອຜ້າກະປຽກບໍ່ໄດ້ ບໍ່ມີເສື້ອຊິເຊັດແລ້ວເຕີເອີຍ. ເຕີກິນເຂົ້າບໍ່ລູກ? ທອດໄຂ່ປ້າລຸງເອີຍເນາະ ທອດໄຂ່ແລ້ວກະໃຫ້ເຂົາ ອ້າຍຕ້າກັບອ້າຍເຕີເພິ່ນກິນກ່ອນເມື່ອກີ້ນີ້. ທາງສາວນາງຍັງບໍ່ໄດ້ກິນຢູ່. ຮຶບ ພຸ້ນ ປຽກໆຄັກອີ່ຫຼີເດ້ປ້າລຸງເອີຍ ພຸ້ນນະ. ນ້ຳອັ່ງຢູ່ ຕ້ອງເອົາເສື້ອມາກັນໄວ້ໄດ໋ ຢ້ານວ່າມະແລງມັນຕຸກອີກ. ຕຸກກະບໍ່ກ້າລຸກມາປ້າລຸງເອີຍ ມັນຟ້າແຕກຕ່ຳໆເນາະ ເປັນຕາຢ້ານ ຝົນຕົກກໍໄດ້. ເມື່ອກີ້ນີ້ກະຟ້າເຫຼື້ອມມາບໆ ແຕກຕຶ້ມໆປ້າລຸງເອີຍ. ພາກັນເຂົ້າຫຼົບເຂົ້າມາຢູ່ໃນເຮືອນ. ອ້າຍເຕີກັບອ້າຍຕ້າຫາກະເມືອເມື່ອກີ້ນີ້. ຈັກຊິວ່າແນວໃດປ້າລຸງເອີຍ ມີແຕ່ວ່າມື້ອື່ນພຸ້ນແຫຼະ ຫາຊັກເສື້ອຜ້າ ຊັກບ່ອນຢູ່ບ່ອນນອນກໍໄດ້ ເພາະວ່າມັນປຽກແຮງ. ມີແຕ່ໄປປ່ຽນໃໝ່ກ່ອນເນາະ ໄປປ່ຽນຜ້າປູຜ້າໝອນມຸ້ງກ່ອນ. ໂອ້ຍ ປຽກເປຍໆ ນ້ຳຍ້ອຍຊະໆ ປ້າລຸງເອີຍ. ໄປ ລັອກແລ້ວບໍ່? ລັອກຄັກໆແລ້ວນີ້ ຢູ່ສອງຄົນກັບລູກສາວປ້າລຸງເອີຍເນາະ. ພໍ່ເພິ່ນກະຂຶ້ນເຊໂປນມື້ວານນີ້. ໃສ ເອີຍ ນີ້ ປະຕູກໍໄດ້. ໂອ້ຍ ມີເງິນຊິຫາຊື້ມາໃສ່ໃໝ່ເບິດ. ລອຍເບິດແລ້ວ. ມີເງິນກໍຢາກທຸບຮອດເຮັດໃໝ່ພຸ້ນແຫຼະປ້າລຸງເອີຍເນາະ. ຢາກເຮັດນັ້ນແຫຼະ ວາສະໜາໂຕປ້າລຸງເອີຍ. ເອົ້າ ວາສະໜາໂຕ ບໍ່ພໍຊິໄດ້ເຮັດໃໝ່ດອກ. ເສົາແຕກຍັງບໍ່ມີເງິນຮອດຊື້ປູນມາໂປະໃສ່ ຊິເວົ້າວ່າເຮັດເຮືອນໃໝ່ປ້າລຸງເອີຍ. ປິດໄວ້ກ່ອນ. ມື້ອື່ນຖ້າວ່າມັນແດດໆ ຈະໄດ້ເປີດໄວ້ເນາະ ເປີດໄວ້ແລ້ວໃຫ້ມັນແຫ້ງປ້າລຸງເອີຍ. ປະຕູກໍໄດ້ພຸ້ນ ປຽກໆ ຕາເດີຍ ຈັກຄວາມເຮັດ. ເທີລູກເຮັດຫຍັງຫັ້ນນະ? ຮະ? ນັ່ງຫຼິ້ນຢູ່ຄົນດຽວອັນນີ້ ບໍ່? ຫຼິ້ນຫຍັງ? ກິນບໍ່ເຂົ້າ? ກິນເຂົ້າກັບທອດໄຂ່ເດີລູກ ກິນບໍ່? ແມ່ເອົາມາໃຫ້ກິນເດີ. ເຮັດຫຍັງລູກ? ເອົາມາແດ່ ຂວດແມ່ມນະ ພຸ້ນໄປເດີພຸ້ນ. ເອົາ ສາວນ້ອຍເສື້ອຂາດເດີ ຈັກໜ້ອຍແມ່ຊິປ່ຽນໃຫ້ ຈັກໜ້ອຍພາເຂົ້ານອນ. ກິນເຂົ້າກ່ອນລູກ ເຂົ້າກັບທອດໄຂ່ປ້າລຸງເອີຍ. ແກະເຮັດຫຍັງລູກ? ໂອ້ຍ ກະປຸກແມ່ໄວ້ໃສ່ແປ້ງນົວໄດ້ ແປ້ງນົວນ້ຳຕານ ກະປຸກທີ່ວ່າໃສ່ຜົງປັ່ນ ພີ່ນ້ອງເອີຍເນາະ. ເລີກກິດຈະການແລ້ວກໍເລີຍເອົາກະປຸກມັນມາໄວ້ໃສ່. ແກະເຮັດຫຍັງ? ເຮັດຫຍັງ? ຫຼິ້ນບໍ່? ເອີຍ ແກະເຮັດຫຼິ້ນ. ກິນບໍ່ເຂົ້ານີ້ລູກ? ກິນເຂົ້າງາມໆ. ໂອ້ຍ ທອດໄຂ່ປ້າລຸງເອີຍ ມາເດີ ມາເດີ ກິນເຂົ້າແລງນຳກັນ. ເບິ່ງປ້ອນນ້ອງອີເຕີເພິ່ນກ່ອນ. ເອົາລະ ງາມໆ ຫັ້ນ ງາມໆກ່ອນ ຄຳໜຶ່ງ ຄຳໜຶ່ງ. ໂອ້ຍ ຫັ້ນ ມັນແມ່ກິນແລ້ວພັດໄຫ້. ເບິ່ງ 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 ແມ່ໃຫ້ໃໝ່ເດີ ກິນນຳກັນເດີ. ກິນໂຊປ້າລຸງດູ ໂຊປ້າລຸງດູ ກິນໂຊປ້າລຸງເດີ. ເຕີກິນເຂົ້າເກັ່ງໆ ປ້າລຸງເອີຍ ພຸງກະໃຫຍ່. ເອົາລູກ ກິນເຂົ້າພຸງໃຫຍ່ໄວ້ ເຮັດ ເຢ ຕົບມື ຕົບມືບາດນີ້ ເກັ່ງ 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 ສາວນ້ອຍໝາກຍອງເອີຍ ກິນເອົາກິນ ຈັກໜ້ອຍໂຊພຸງໃຫ້ປ້າລຸງເບິ່ງເດີ ໂຊພຸງໃຫຍ່ມື້ນີ້ປ້າລຸງເດີ ກິນເອົາກິນ ຮະ ຫຼິ້ນບໍ່ລູກບໍ່? ອ້າຍກໍເມືອແລ້ວປ້າລຸງເອີຍເນາະ ອ້າຍເຕີກັບອ້າຍຕ້າເພິ່ນມານັ່ງກິນເຂົ້ານຳເມື່ອກີ້ນີ້ ທອດໄຂ່ໃຫ້ເພິ່ນກິນ. ເອົາອີກບໍ່ລູກ? ເອົາອີກບໍ່? ໂອ້ ແຊບບໍ່? ແຊບບໍ່ລູກ? ແຊບ ຢ້ຽມ ຢ້ຽມໃຫ້ແມ່ແດ່ ຢ້ຽມ ໂອເຄ ມື້ອື່ນກິນອີກບໍ່? ມື້ອື່ນກິນຫຍັງມື້ອື່ນນີ້? ເອົາລູກ ອໍ ບ່ວງໃຫຍ່ໄປ ມື້ອື່ນເຮັດຫຍັງເດ້ໃຫ້ເຕີກິນນີ້? ເຕີຢາກກິນຫຍັງ? ຊື້ຜັກມາລວກບໍ່? ບຣອກໂຄລີນະລູກເນາະ ມັນຫາກບໍ່ໄດ້ອອກຕະຫຼາດນີ້ຕິ. ມື້ອື່ນວັນຄານມີບໍ່ເນາະ ນຳຕະຫຼາດນັດບ້ານເຮົານີ້. ເພິ່ນມັກກິນຜັກປ້າລຸງເອີຍ ຜັກຫຍັງກະກິນໄດ້ເບິດ. ຫຶ? ເອົາບຣອກໂຄລີບໍ່ລູກບໍ່? ໂອເຄ ດີເພິ່ນນະ ໂອເຄ ດຽວແມ່ຊື້ມາໄວ້ໃຫ້ເດີ. ແລ້ວເຮົາກໍມາລວກເນາະ ລວກແລ້ວກໍໂຮຍເກືອໜ້ອຍໜຶ່ງ ອີຫຼ້າກໍກິນບາດນີ້ເນາະ. ໃຊ້ເບິດແລ້ວນ້ຳປາກນະ. ອີກບໍ່ລູກ? ອີກບໍ່? ອໍ ກິນເກັ່ງແທ້ອັນນີ້ ກິນເຂົ້າເກັ່ງແທ້ລູກອັນນີ້. ຫຼິ້ນບໍ່ລູກບໍ່? ໂອ້ ຫຼິ້ນໄປນຳ ກິນເຂົ້າໄປນຳ. ຫັ້ນ ຝົນຕົກອີກແລ້ວ ແຊດໆອີກແລ້ວ. ມັນຕົກແຮງກໍບໍ່ເປັນຫຍັງດອກປ້າລຸງເອີຍ ມັນຕົກແຮງແລ້ວເຮືອນປຽກເບິດນີ້ ຈັກຊິເຮັດແນວໃດ. ເມື່ອຍແຕ່ເຊັດແຕ່ຖູແລ້ວເນາະເຕີເນາະ. ຫຶ? ຫຍັງລູກ? ອີກບໍ່ລູກບໍ່? ໃຊ້ເບິ່ງ ໃຫ້ປ້າລຸງເບິ່ງແດ່. ກິນເຂົ້າແຊບໆເດີປ້າລຸງເດີ ກິນເຂົ້າກັບທອດໄຂ່ອີກເພິ່ນນະ. ເບິ່ງໆ ແມ່ປ້ອນ ແມ່ປ້ອນ. ຖ້າໃຫ້ກິນກັບອ້າຍເຕີອ້າຍຕ້າກິນອີກກໍບໍ່ກິນປ້າລຸງເອີຍ. ບໍ່ຢາກຍາດກັບອ້າຍ. ໂອ້ ຕີກັນນະ ໃຜຕີກັນລູກ? ຕ້ານະ ຕ້າກັບໃຜ? ຕ້າກັບໃຜຕີກັນນະລູກ? ຕ້າກັບເຕີ ຕ້າກັບເຕີຕີກັນບາດນີ້. ຟ້ອງບໍ່ໄດ້ປ້າລຸງເອີຍ ມັນຫຍັງກໍໄດ້. ບໍ່ໄດ້ເປັນຕາໄວ້ໃຈໄດ໋ອັນນີ້ນະ. ຕ້າກັບເຕີຕີກັນ ເພິ່ນນະ. ຕີແນວໃດລູກ? ຕີແນວໃດ? ຢ່າປະ ຢ່າປະ. ຕີແນວໃດ? ຕີແນວໃດ? ເຕີກັບຕ້າຕີກັນແນວໃດ? ຕີ ຊິບໍ່? ໃຜໄຫ້ບາດນີ້? ໃຜໄຫ້? ໃຜໄຫ້ນະ? ໃຜໄຫ້ຕີກັນນະ? ເຕີກັບຕ້າຕີກັນນະ ເຕີຫຼືວ່າຕ້າໄຫ້ນະ? ອີກ ໂອ້ຍ ປ້າລຸງເອີຍ ກິນເຂົ້າກຳລັງແຊບ. ເອົາ ເອົາ ປ້ອນເພິ່ນກ່ອນຊະ. ເອົາ ເອົາລູກ ເອົາ. ໂອ້ ຕາ ແຊບ ແຊບ ປ້າລຸງ ກິນເຂົ້ານຳເຕີເດີ. ກິນເຂົ້າກັບທອດໄຂ່ຕອນແລງ. ໂອ້ ຈັກໜ້ອຍແມ່ໄດ້ປິດປະຕູປະຕ່າງ ກຳລັງຄຶ້ມໆ ປ້າລຸງເອີຍເນາະ ກຳລັງຊິມືດ. ຕອນນີ້ກໍເປັນເວລາຈັກໂມງແລ້ວນີ້? ອີກບໍ່? ໂອ້ ກິນເຂົ້າເກັ່ງແທ້ອັນນີ້. ໂອ້ຍ ປ້າລຸງເອີຍ ບໍ່ກິນເຂົ້າເບິດມື້. ເວັນນີ້ກະກິນກັບອີ່ສັງເກາະ ຜັດກະເພົາ ແມ່ຜັດບໍ່ໄດ້ເຜັດດອກ ຜັດໃຫ້ເພິ່ນກິນກັບພວກໄຂ່ເຕີຕ້າແຫຼະ ເພິ່ນກໍບໍ່ກິນ ມັກທອດໄຂ່. ເອົ້າ ກິນໄປນຳ ຫຼິ້ນໄປນຳ. ບາຍ ໂອເຄ ສະປ້າລຸງເອີຍເນາະ ສຳລັບຄລິບນີ້ກໍຊິໄດ້ລ່ຳລາປ້າລຸງໄປສ່ຳນີ້ກ່ອນເນາະ ພໍ້ກັນໃໝ່ຄລິບໜ້າປ້າລຸງເອີຍ. ຄລິບນີ້ກໍມາຂໍຄຳແນະນຳຈາກປ້າລຸງເນາະ ຫຼືວ່າໃຜມີຄວາມຄິດເຫັນແນວໃດກໍເມ້ນມາບອກສາວນາງແດ່ເດີປ້າລຸງເອີຍ ຊິເຮັດແນວໃດເນາະ ກັບເຮືອນກັບຊານນີ້ ຫາປູນມາໂບກບໍ່ ອັນບ່ອນຮູມັນ ຫຼືວ່າເຮົາຊິເຮັດແນວໃດກັບອັນທາງເທິງມັນນະປ້າລຸງ ມັນໄຫຼມາຈາກທາງເທິງກໍແມ່ນ ເຂົ້າຮູກໍແມ່ນ ຫຼືວ່າອັນເຂົ້າບານປະຕູກໍແມ່ນປ້າລຸງເອີຍ ເຂົ້າບ່ອນໜ້າຕ່າງ ຈັກຊິເຮັດອັນໃດກ່ອນ ສາວນາງກໍໄດ້. ເອົາ ໃຜມີວິທີກໍບອກແດ່ເດີປ້າລຸງເອີຍເນາະ ກໍຊິຂອບມົກຂອບໃຈຫຼາຍໆ ຖ້າເພິ່ນເມ້ນມາບອກພີ່ນ້ອງເອີຍ. ໄປ ລາປ້າລຸງແລ້ວ ຂອບມົກຂອບໃຈຫຼາຍໆທີ່ເຂົ້າມາຮັບຊົມເດີປ້າລຸງເອີຍ. ສະບາຍດີລູກ ສະບາຍດີແດ່ ສະບາຍດີກ່ອນ ດີ ໂດຍ ສະບາຍດີເດີປ້າລຸງເອີຍ.